ຖາມເລີຍ. ກໍນັ້ນແຫຼະ ວ່າຖ້າວ່າມີງົບເຮັດນີ້ແລ້ວກໍເຮັດໄດ້ເນາະພໍ່ເນາະ. ໂດຍ ໄດ້. ແບບນີ້ເດ ແບບນີ້ແລ້ວແຕ່ພວກລູກບໍ່? ແລ້ວແຕ່ພວກລູກແຫຼະ ແລ້ວແຕ່ພວກລູກຢາກເຮັດ. ບໍ່ຕິເນາະ. ບໍ່ຕິ. ພຽງວ່າມັນງາມກວ່າຕົວເກົ່າບໍ່? ໂດຍ. ເປີດພາບມາທີ່ບ້ານນ້ອງກະເດີຍ ພີ່ນ້ອງເອີຍ. ມື້ນີ້ມາຫານ້ອງກະເດີຍເພິ່ນ ພີ່ນ້ອງ ມີຂ່າວດີຊິມາແຈ້ງນ້ອງເພິ່ນ ພີ່ນ້ອງເນາະ ມາກັບບ່າວອານົງເພິ່ນ. ເອົ້າ ກ່ອນຊິເຂົ້າໄປຫານ້ອງກະເດີຍເພິ່ນ ກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ແລ້ວກໍຕ່າງປະເທດ ແລ້ວກໍຜູ້ໃຫຍ່ໃຈບຸນ FC ທຸກທ່ານເດີ. ພີ່ນ້ອງເອີຍ ອອກມາແຕ່ບ້ານໜອງບອງ ພີ່ນ້ອງ ບ່າວຕູນກໍໄປຊະລໍຖ້າບ່າວອານົງເພິ່ນຢູ່ເຮືອນໜອງບອງ ອັບເດດຫ້ອງນ້ຳໜອງບອງເພິ່ນເນາະ ແລ້ວກໍນັດກັນມາຫານ້ອງກະເດີຍ ກໍຊິໄດ້ມາເວົ້າເລື່ອງເຮືອນນີ້ແຫຼະ ເລື່ອງທີ່ຈະສ້າງເຮືອນໃໝ່ ເພາະວ່າມື້ວານນີ້ກໍປຶກສາກັນກັບບ່າວອານົງວ່າ ເວົ້າເລື່ອງຄ່າສ້າງນັ້ນແຫຼະພີ່ນ້ອງເອີຍ ຄ່າສ້າງຂອງນ້ອງກະເດີຍ. ບ່າວຕູນເປັນຄົນຖາມຄົນແລກ ຖາມທຳອິດທາງຊ່າງອ້າຍແດງເພິ່ນ ເພິ່ນກະຫຼຸດໃຫ້ 18 ລ້ານພີ່ນ້ອງເອີຍ. ບາດນີ້ບ່າວຕູນກະລົມນຳຜູ້ໃຫຍ່ຕື່ມ ລົມນຳຜູ້ໃຫຍ່ ຜູ້ໃຫຍ່ເພິ່ນກະວ່າ ຂໍອີກໄດ້ບໍ່ ເພິ່ນວ່າ ວ່າເພິ່ນກະບໍ່ມີຄືກັນຫັ້ນນະ ແຕ່ວ່າເພິ່ນຢາກຊ່ອຍນ້ອງກະເດີຍອີ່ຫຼີພີ່ນ້ອງເນາະ ເພິ່ນກະບໍ່ມີຄືກັນ ແຕ່ວ່າເພິ່ນຢາກຊ່ອຍ ເພິ່ນວ່າຂໍແດ່ ຂໍອີກແດ່ຈັກ 16 ລ້ານ ເພິ່ນວ່າ ຄັນໄດ້ 16 ລ້ານກໍຄືໃຫ້ທາງຊ່າງແດງເພິ່ນມາດຳເນີນເລີຍ ມາເຮັດເລີຍ ເພິ່ນວ່າ. ພໍດີກໍລົມກັນອັນນີ້ກໍຕັ້ງແຕ່ມື້ 2 ວັນທີ່ແລ້ວ 3 ວັນທີ່ແລ້ວນັ້ນແຫຼະ. ພໍດີບ່າວຕູນກັບບ່າວນົງກໍປຶກສາກັນມື້ວານນີ້ວ່າ ໂອເຄ ມີແຕ່ວ່າລອງລົມອ້າຍແດງອີກຄັ້ງໜຶ່ງ. ພໍດີອ້າຍນົງເພິ່ນກໍໂທຫາອ້າຍແດງ ພໍດີມື້ເຊົ້ານີ້ ອ້າຍນົງກັບບ່າວນົງຫັ້ນໂທຫາບ່າວຕູນ ບ່າວນົງວ່າ ບ່າວຕູນເອີຍ 16 ລ້ານນີ້ໄດ້ແລ້ວເດີ ທາງຊ່າງແດງເພິ່ນຫຼຸດໃຫ້ 16 ລ້ານເດີ ມີແຕ່ວ່າໃຫ້ບ່າວຕູນໄປລົມຜູ້ໃຫຍ່ຕື່ມເດີວ່າ ທາງຊ່າງແດງນີ້ເພິ່ນໃຫ້ໄດ້ແລ້ວ 16 ລ້ານ. ພໍດີບ່າວຕູນກໍໂທຫາປຸບຜູ້ໃຫຍ່ເລີຍ ໂທຫາຜູ້ໃຫຍ່ປຸບ ແຕ່ດ້ວຍຄວາມວ່າເພິ່ນກໍເປັນຜູ້ໃຫຍ່ພີ່ນ້ອງເອີຍ ເພິ່ນເປັນຜູ້ໃຫຍ່ ເພິ່ນກໍຢາກໃຫ້ເຮົາ ດ້ວຍຄວາມວ່າເພິ່ນກໍຢາກໃຫ້ເຮົາມີຄວາມໝັ້ນໃຈ ໝັ້ນໃຈນະ ເພິ່ນກໍເວົ້າແບບວ່າ ມີແຕ່ວ່າພວກລູກຈັດການເລີຍ ເລື່ອງຄ່າສ້າງນີ້ແມ່ເປັນຄົນຮັບຜິດຊອບ ເພິ່ນວ່າ ທາງຊ່າງຢາກໄດ້ຕອນໃດ ມີແຕ່ໂທບອກແມ່ເລີຍ. ພໍດີທາງບ່າວຕູນກໍເລີຍຄິດວ່າ ກໍຈຳເປັນຕ້ອງໄດ້ເອົາກ້ອນໜຶ່ງ ບໍ່ແມ່ນວ່າບໍ່ເຊື່ອໃຈແມ່ ບໍ່ແມ່ນ ແຕ່ວ່າດ້ວຍຄວາມວ່າ ສົມມຸດຊ່າງເພິ່ນມາ ເພິ່ນຢາກມາເຮັດເຮືອນ ສົມມຸດເພິ່ນນອນ ແນ່ນອນເພິ່ນຕ້ອງໃຊ້ເງິນພີ່ນ້ອງເອີຍ ເພິ່ນຕ້ອງໃຊ້ເງິນ ແລະ ແນ່ນອນລະເພິ່ນຕ້ອງຊື້ນ້ຳມູກນ້ຳມັນ ຊື້ກິນຊື້ຢາກພີ່ນ້ອງເນາະ. ແນ່ນອນລະເງິນຈຳນວນນີ້ກໍຄືຊິໄດ້ມອບກ່ອນພີ່ນ້ອງ ໃຫ້ທາງຊ່າງເພິ່ນ ກໍຊິໄດ້ລົມທາງຊ່າງຕື່ມວ່າເພິ່ນຊິເອົາເລີຍບໍ່ ຫຼືວ່າຊິປະໄວ້ກ່ອນ ຈຶ່ງເອົາບັດດຽວ ບັດແລ້ວພຸ້ນແຫຼະ. ໂອເຄ ໄປຫາທາງນ້ອງກະເດີຍ ແລ້ວກໍໄປຫາທາງບ່າວອານົງເພິ່ນ ແລ້ວກໍຊິໄດ້ຖາມທາງຄອບຄົວນ້ອງກະເດີຍເລີຍ ຊິໄດ້ຖາມທາງຄອບຄົວນ້ອງກະເດີຍ ແລ້ວກໍຖາມເລື່ອງນີ້ແຫຼະ ເພາະວ່າຮີດຄອງປະເພນີບ້ານນີ້ເຮົາກໍບໍ່ຢາກຮູ້ປານໃດ. ໂດຍ ສະບາຍດີເດີອ້າຍນົງເດີ. ໂດຍ ສະບາຍດີ ໂດຍ ພີ່ນ້ອງເອີຍ. ໂດຍ. ແມ່ນ ຈັບນັ້ນເມື່ອຍ. ໂອເຄ ພີ່ນ້ອງເນາະ. ໂດຍ. ໂດຍ ສະບາຍດີຄັບພີ່ນ້ອງເອີຍເນາະ. ມາເຈີກັນຕອນແລງໆ ພີ່ນ້ອງ. ມາຍາມໃດກໍຄ່ຳຍາມນັ້ນແຫຼະ ແຕ່ວ່າມັນເຮັດຈັ່ງໃດເນາະ ເພາະວ່າມັນຝົນຕົກຫັ້ນນະພີ່ນ້ອງ. ໂດຍ. ບ່າວນົງກໍມາແຕ່ບ້ານນ້ອງສາລີ. ໂດຍ. ນ້ອງສາລີບໍ່ສະບາຍແຫຼະ ເລີຍໄປໃຫ້ຢູກໃຫ້ຢາ. ເອົາ ເຂົ້າປະເດັນເລີຍ. ໂດຍ. ເພາະວ່າມື້ວານນີ້ກໍທີມງານເຮົາກໍໄດ້ລົມກັນເລື່ອງຄ່າສ້າງເນາະ. ໂດຍ. ໃຫ້ໂທຫາທາງຊ່າງແດງເພິ່ນ. ອ້າຍແດງຫັ້ນແຫຼະ. ອ້າຍນົງກໍໄດ້ໂທຫາແລ້ວເນາະ. ໂດຍ ໂທແລ້ວຕອນເຊົ້ານີ້ແຫຼະ ໂທຮຽບຮ້ອຍແລ້ວ. ອ້າຍແດງເພິ່ນວ່າຈັ່ງໃດແດ່? ແລກໆ ອັນເຈົ້າວ່າ 18 ເນາະ. ແມ່ນ. 18 ແລ້ວທາງອ້າຍຂໍນະ ຂໍອີ່ຫຼໍເດ້. ຂໍນຳເພິ່ນນັ້ນແຫຼະວ່າ ຈັ່ງໃດກໍຢາກຊ່ອຍນະ ນ້ອງກະເດີຍນະ. ເພາະວ່າແນວທາງຜູ້ໃຫຍ່ເພິ່ນວ່າ 16 ລ້ານເນາະ. ໂດຍ ເພິ່ນຊິບືນຢູ່ແມ່ນບໍ່? ແມ່ນໆ. ແຕ່ວ່າທາງບັດເຮົາກໍຂໍນຳເພິ່ນ ອ້າຍແດງເອີຍ ວ່າ ພາະມັນກໍບໍ່ໃຫຍ່ນະ ວ່າສ່ຳເຮືອນນ້ອງເດີມເນາະ. ແມ່ນ ສ່ຳເຮືອນນ້ອງເດີມ. ມັນ ເພາະນ້ອງເດີມກໍ 12 ລ້ານເນາະ. ແມ່ນ. ເຮົາກໍບໍ່ໄດ້ຕໍ່ເຕີມອີ່ຫຍັງ ມີແຕ່ວ່າເຮັດແບບນັ້ນເລີຍນະ. ສ່ຳ 16 ລ້ານໄດ້ບໍ່ ເພິ່ນກໍວ່າໄດ້ ເພິ່ນວ່າ. ຖ້າວ່າມີງົບແລ້ວກໍເພິ່ນກໍວ່າມາເລີຍໂລດ ເພິ່ນວ່າ. ໂດຍ ບໍ່ຍາກ. ໂດຍ ໂດຍ. ເພິ່ນກໍຊິມາເຮັດເລີຍ ເພິ່ນວ່າ. ໂດຍ. ເຮັດມາຫຍັງ ເຮົາກໍເລີຍວ່າ ມື້ນີ້ກໍມານີ້ແຫຼະ ມາຖາມນ້ອງເພິ່ນກ່ອນ ເລື່ອງຮີດເລື່ອງຄອງຫຍັງຫັ້ນແຫຼະ. ແມ່ນ ຊິຖາມນ້ອງ ແລ້ວກໍຊິຖາມ ຄັນແຕ່ນ້ອງ ນ້ອງເພິ່ນກໍຕອບບໍ່ໄດ້ດອກ. ຖາມພໍ່ເພິ່ນນຳແດ່ແຫຼະວ່າ ແມ່ນແທ້ບໍ່ ດິນ ເອົາພໍ່ແມ່ເລີຍ ມາຢູ່ນີ້ເລີຍ. ດິນນີ້ເຂົາໃຫ້ແທ້ບໍ່ຫຍັງຫັ້ນແຫຼະ ມັນລະອຽດໝົດ. ແຕ່ວ່າແທ້ກໍຄືໃຫ້ແທ້ແຫຼະ ຕາມເບິ່ງ. ເພາະເພິ່ນກໍຢູ່ດົນເດ້ ແມ່ນບໍ່? ແມ່ນ. ກໍຄືຊິບໍ່ມີບັນຫາຫຍັງເລື່ອງດິນຫັ້ນເນາະ. ມີບັນຫາກໍມີແຕ່ວ່າເລື່ອງຮີດຄອງແມ່ນບໍ່? ແມ່ນ ຮີດຄອງເພິ່ນ. ແຕ່ວ່າມັນກະບໍ່ຍາກດອກ ຕາມເບິ່ງເນາະ. ແມ່ນ. ຕາມເບິ່ງນ້ອງກະເດີຍ ເພາະວ່າກະຄືເຮົາເຫັນຫັ້ນເດ້ ເຮົາເຮັດອັນນີ້ ອີຫຍັງ ຫ້ອງນ້ຳເນາະ. ແມ່ນ ອັນນີ້ກໍຍັງລຸກໄດ້ຢູ່ນີ້. ແພບອກແພບັດລາວກໍເຮັດງ່າຍຢູ່ ມັນກໍຊິບໍ່ຍາກ. ແມ່ນຢູ່ບ້ານດຽວຄືນ້ອງບອງເນາະ. ແມ່ນໆ ແຕ່ວ່າຄັນໄດ້ນີ້ ຄັນທາງພໍ່ເພິ່ນວ່າໂອເຄ ແລ້ວແຕ່ທີມງານເຮົາເລີຍ ມື້ອື່ນນີ້ແມ່ນອ້າຍແດງມາເລີຍບໍ່? ມີງົບແລ້ວບໍ່? ງົບນີ້ມີແລ້ວ. ງົບຄ່າສ້າງເດ້. ແມ່ນ ມາແລ້ວກ້ອນໜຶ່ງ. ຖືວ່າຂ່າວດີເດ້ເນາະ. ແມ່ນ ຂ່າວດີ ຊິມາແຈ້ງນ້ອງເພິ່ນແຫຼະ ຊິມາຖາມເລື່ອງນີ້ແຫຼະ. ໂອ້ ຖ້າແມ່ນພໍ່ເພິ່ນວ່າໄດ້ນີ້ ແມ່ນມື້ອື່ນນີ້ ອ້າຍແດງນີ້ມາເລີຍ. ມາທາງບໍ່ຕູນເພິ່ນເນາະ ຄ່າສ້າງເນາະ. ໂດຍ. ກໍເລີຍ ກໍໄດ້ ຕອນແລງອ້າຍຊິໂທຫາເພິ່ນ. ໂດຍ ໂທຫາເລີຍ. ໃຫ້ເພິ່ນມາເບິ່ງ. ແມ່ນ ໃຫ້ ມາເບິ່ງ ມາເບິ່ງ ມາກວດ. ແມ່ນ. ວ່າສ່ຳໃດສ່ຳໃດຫັ້ນນະ ເຮົາກໍຕັດ ເອົາໄມ້ອີ່ຫຍັງແດ່ເອົາອອກມາໝົດຫັ້ນນະ ໃຫ້ເພິ່ນເບິ່ງ ໂຕໃດມັນໄດ້ ໄດ້. ແມ່ນ ເລື່ອງໄມ້ກໍໃຫ້ເພິ່ນມາເບິ່ງເລີຍ. ຄັນບໍ່ໄດ້ເຮົາກໍຊື້ ເພາະວ່າມັນມີໄດ້ງົບ 5 ລ້ານ. ງົບ 5 ລ້ານ ເຮົາກໍຊື້ຕື່ມ. ຊື້ສ່ຳໃດສ່ຳໜຶ່ງຫັ້ນແຫຼະ. ແມ່ນ. ໂຕໃດມັນບໍ່ໄດ້ຈຳເປັນອີ່ສໍ ເຮົາຈັ່ງຊື້. ແມ່ນໆ. ເພາະເຮົາກໍບໍ່ມີງົບມັນເດ້ ເຮົາກໍຕ້ອງຊື້ເຫຼັກຕະປູໄວ້ບັດນີ້. ແມ່ນ. ຕະປູອີ່ຫຍັງບັດນີ້ ແມ່ນ ມັນຫຼາຍຢ່າງເດ້. ໂອເຄ ຮູ້ແຫຼະ. ໄປ ເຂົ້າໄປຫານ້ອງ ໄປຫານ້ອງກະເດີຍກ່ອນ. ກະເດີຍ ຢູ່ບໍ່? ກະເດີຍຢູ່ບໍ່ ກະເດີຍ? ເຮັດຫຍັງ? ໂດຍ ສະບາຍດີ ສະບາຍດີ. ເຮັດກິນ. ເອົາ ເຮັດກິນເຮັດຢາກ. ສະບາຍດີນະບ່າວຕູນ ສະບາຍດີ. ໂດຍ ສະບາຍດີ. ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນ ສະບາຍດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ແລະບ້ານເຮົາ ກໍຂໍສະບາຍດີ ສະຫວັດດີສູ່ຄູ່ສູ່ຄົນ. ໂດຍ ບໍ່ໄດ້ໄປໃສບໍ່ມື້ນີ້? ນ້ອງໄປຫາໜໍ່ໄມ້. ມາຫາໜໍ່ໄມ້ ໄດ້ຫຼາຍບໍ່? ແຊບເດ້ເນາະ. ໜໍ່ໄມ້ຫຍັງ ໄມ້ໄລ່ບໍ່? ບໍ່ແມ່ນ. ກໍໄມ້ໄລ່ ຫ້ອຍໄມ້ໄລ່ເມື່ອຍເນາະ. ໄມ້ບົງນີ້ບໍ່? ໄມ້ຫຍັງ ໄມ້ໄຜ່? ນ້ອງກໍບໍ່ຮູ້ຄືກັນ. ໄປນຳແມ່ບໍ່? ໂອ້ ໄມ້ພຸ້ງ ໄມ້ຊອດບໍ່? ໄມ້ພຸ້ງ ໂດຍ. ໄມ້ພຸ້ງໄມ້ຊອດ ໄປກັບແມ່ບໍ່? ບໍ່ແມ່ນ ນ້ອງໄປກັບໝູ່. ໄປກັບໝູ່. ແມ່ໄປບໍ່ໄດ້ຕິ ເປັນບໍ່ສະບາຍຄືນ. ໂດຍ. ເອົາ ມື້ນີ້ກໍພວກອ້າຍມາມື້ນີ້ ກໍວ່າຊິມາຖາມ ຊິມາເວົ້າເລື່ອງນີ້ແຫຼະ ເລື່ອງເຮືອນນ້ອງ. ມາເວົ້າເລື່ອງນີ້ແຫຼະ ເຮືອນນ້ອງນີ້ ແຕ່ວ່ານ້ອງກໍຊິບໍ່ຮູ້ປານໃດເນາະ. ຄັນບໍ່ ພໍ່ຢູ່ບໍ່? ຄັນບໍ່ເອີ້ນພໍ່ມານຳ. ຢູ່. ຢູ່ ເອີ້ນລະມາ. ເອີ້ນພໍ່ອອກມາເບິ່ງ. ເອີ້ນພໍ່ມາເບິ່ງ ມາຖາມເພິ່ນເລື່ອງຮີດເລື່ອງຄອງຫັ້ນແຫຼະ. ໂດຍ. ສະບາຍດີເດີ ໂດຍ ສະບາຍດີ ໂດຍ ສະບາຍດີ. ໃຫ້ນ້ອງເຂົ້າໃນເລີຍນ້ອງ. ໂດຍ ນ້ອງເອີຍເນາະ. ຊິໄດ້ ນີ້ມາຖາມພໍ່ແຫຼະ ໄດ້ເວົ້ານຳກັນຢູ່ນີ້ເລີຍກັບບ່າວນົງເພິ່ນ. ແຕ່ເຮົາກໍບໍ່ຮູ້ຊື່ສຽງລຽງນາມເພິ່ນເນາະ ຈະເອີ້ນພໍ່ແນວໃດ? ແນະນຳຊື່ເດີ. ຊື່ຈັ່ງໃດພໍ່ຊື່? ຊື່ສຸຂີ. ສຸຂີ. ໂດຍ. ອາຍຸຈັກປີແລ້ວພໍ່? 49 ປີ. ໂອ້ 49 ປີ. 49 ປີ. ຊິເຂົ້າ 50 ເນາະ. ເຂົ້າ 50 ແລ້ວ. ເພາະວ່າບ່າວນົງມາແຕ່ລະຄັ້ງກໍບໍ່ສູ່ເຫັນເພິ່ນ. ບໍ່ເຫັນ. ແຕ່ວ່ານ້ອງນີ້ເຫັນແລ້ວ ມາຄັ້ງໜຶ່ງນີ້. ໂອ້ ຕ້ອງມາເບິ່ງໃໝ່. ເພິ່ນໄປວຽກຕະຫຼອດ. ຢາກມາຖາມເລື່ອງນີ້ແຫຼະ ເຮັດເຮືອນນີ້ນະ. ທາງທີມງານລູກນີ້ແຫຼະ ຊິມາຖາມວ່າເຮັດເຮືອນເຮັດຊານນີ້ ເຮັດໄດ້ບໍ່ຍາມນີ້? ໄດ້. ໄດ້ບໍ່? ໄດ້. ຮີດຄອງປະເພນີບໍ່ມີເນາະ? ບໍ່ມີ. ຖ້າວ່າມີງົບມີຫຍັງເຮັດໄດ້ເລີຍເນາະ? ໄດ້. ຄັນຊິເຮັດນີ້ເປັນດິນໃຜນີ້ ທາງພໍ່? ດິນເອື້ອຍໃຫ້ພໍ່. ໂອ້ ໃຫ້ເລີຍບໍ່? ເອີ ໃຫ້ເລີຍ. ມີໃບຮຽບຮ້ອຍ? ທັນມີໃບ ໃບຕາດິນຍັງຢູ່ພຸ້ນ ຢູ່ ໃນເມືອງ. ເອີ. ແຕ່ເຮັດແລ້ວເດ ໃບຕາດິນ. ໂດຍ. ເຮັດແລ້ວບໍ່ນີ້? ໂດຍ. ໂອ້ ເຮັດເປັນຊື່ຂອງພໍ່ຮຽບຮ້ອຍ. ຊື່ເອື້ອຍ ວ່າເອື້ອຍປັນໃຫ້. ໂອ້ ເອື້ອຍບໍ່ເອົາ. ໂອ້ ດິນແບ່ງປັນ. ເພິ່ນແບ່ງປັນ ເພິ່ນໃຫ້ເລີຍ. ເພິ່ນໃຫ້ເລີຍ. ບໍ່ມີບັນຫາເລື່ອງດິນເນາະ. ໂດຍ. ດິນກໍຊິບໍ່ມີບັນຫາແລ້ວເລື່ອງດິນ. ວ່າສົມມຸດວ່າເຮັດນີ້ກໍຕັດໄດ້ໝົດເດ້ເນາະ ກາເຟແມ່ນບໍ່? ຕັດໄດ້. ໂອ້ ກໍຖືວ່າງ່າຍ ຍັງເນາະ ເປັນໝາກຢູ່ເດ້ນີ້. ເສຍດາຍເດີເວີຍ. ບໍ່ເສຍດາຍບໍ່? ເສຍດາຍກໍເລືອກເອົາ. ບໍ່ເສຍດາຍບໍ່ພໍ່? ບໍ່ເສຍດາຍດອກ. ເປັນຫຍັງບໍ່ເສຍດາຍ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂອ້ ໂດຍ. ລາວກໍຍັງບໍ່ທັນຮູ້ ຍັງບໍ່ທັນລຶ້ງ ລາວບໍ່ທັນລຶ້ງກັບກ້ອງກັບຫຍັງ ລາວກຳລັງເຂົ້າເທື່ອແລກເນາະ. ໝໍໜຸ່ມກໍກຳລັງເຫັນ. ໂດຍ. ໜ້າຊິຄືພໍ່ເນາະ ກໍເລີຍຢາກໄປທາງພໍ່ ແຕ່ວ່າສູງກໍບໍ່ສູງແມ່ນບໍ່? ນຳພໍ່. ໂດຍ. ສ່ຳກັນນະພໍ່. ຄົນບຸນມີໄດ໋ ເຂົາວ່າແມ່ນບໍ່? ແມ່ນ ຄົນນຳພໍ່ເດ້. ຖ້າຜູ້ຍິງນຳພໍ່ນີ້ບຸນມີ ພີ່ນ້ອງເອີຍເນາະ. ໂບລານເຂົາວ່າດອກ ນຳແມ່ນີ້ ຖ້າຜູ້ຍິງນຳແມ່ບໍ່ຢາກບຸນມີ. ອ້າຍໜຸ່ມນີ້ເວົ້າເປັນເນາະ. ເອົາ ໂບລານເພິ່ນວ່າ. ເອົາ ເຂົ້າເລື່ອງເລີຍອ້າຍໜຸ່ມ ຖາມເລີຍ. ເທົ່ານັ້ນແຫຼະ ວ່າຖ້າວ່າມີງົບເຮັດນີ້ແລ້ວກໍເຮັດໄດ້ເນາະພໍ່ເນາະ. ໂດຍ ໄດ້. ແບບນີ້ເດ ແບບນີ້ແລ້ວແຕ່ພວກລູກບໍ່? ແລ້ວແຕ່ພວກລູກແຫຼະ ແລ້ວແຕ່ພວກລູກຢາກເຮັດ. ບໍ່ຕິເນາະ. ບໍ່ຕິ. ພຽງວ່າມັນງາມກວ່າຕົວເກົ່າບໍ່? ໂດຍ. ຕົວເກົ່າມັນເປັນຈັ່ງໃດແຫຼະ? ຜຸໝົດແລ້ວບໍ່? ຜຸໝົດແລ້ວ ຕົວເກົ່າຢູ່ບໍ່ໄດ້ແຫຼະ. ຈັກປີແລ້ວ? 4 ປີນີ້ 5 ປີ ປີນີ້. 5 ປີນີ້. 5 ປີ. ມັນເປັນໄມ້ນັ້ນ ໄມ້ພຸງຈີນແມ່ນບໍ່? ໄມ້ພຸງ. ໄມ້ພຸງ. ໂດຍ. ໄມ້ພຸງ ໄມ້ຈີນ. ແລ້ວເສົານີ້ກໍໝົດ ມອດກິນໝົດແລ້ວ ບໍ່ລົງຂາຍມື້ນັ້ນ. ສັງກະສີນີ້ກໍໝົດແລ້ວ ເພາະວ່າເຮືອນເຂົາເຈົ້າແຖວນີ້ຈະໝົດນັ້ນເນາະ. ໂດຍ. ດັງໄຟມັນກໍຂຶ້ນ. ແມ່ນໆ. ຊິໄດ້ໃສ່ດົນເອົາເດ້ ເຮືອນສາລີຫັ້ນແຫຼະ ແຕ່ວ່າເຮົາກໍຫຼີກລ່ຽງແດ່ ເວລາດັງນຳແດ່ນັ້ນນະເນາະ. ໂດຍ. ຖ້າວ່າມີງົບປຶບ ມື້ອື່ນມາເຮັດໄດ້ເລີຍບໍ່? ໄດ້. ບໍ່ຍາກເນາະ. ບໍ່ຍາກ. ຜູ້ຫາເຂົ້າຫານ້ຳນີ້ພໍ່ແລ້ວແມ່ນບໍ່? ໂດຍ. ພໍ່ກັບເຈົ້າແມ່ນບໍ່? ໂດຍ. ແມ່ເພິ່ນເຮັດບໍ່ໄດ້ແມ່ນບໍ່? ໂດຍ ແມ່ເຖົ້າແລ້ວ. ລາວເຮັດບໍ່ໄດ້ບໍ່? ລາວເປັນພະຍາດບໍ່ ແນວໃດ? ລາວເປັນພະຍາດ ລາວໂຊຫຼາຍປີແລ້ວ. ໂອ້ ເບິ່ງແຕ່ຮູບຮ່າງກໍຮູ້ແລ້ວນະ. ໂດຍ. ໄປຈ່ອຍແຮງ. 10 ປີແລ້ວເດ້. 10 ປີແລ້ວ. ໂດຍ. ບໍ່ໄດ້ໄປໂຮງໝໍບໍ່ພໍ່? ໄປ ບໍ່ມີເງິນໄປ. ກັບອີ່ແມ່ກິນຢາບໍ່ໄດ້ ແບບພູມແພ້ຢາ ຖ້າກິນຢາຕຸ່ມຂຶ້ນແຮງໜັກກວ່າເກົ່າ. ໂອ້ ບໍ່ເຄີຍເຫັນນີ້ເນາະ. ລູກນີ້ແຄະຢາ ແມ່ນີ້ແພ້ຢາ. ພີ່ນ້ອງເອີຍເນາະ. ແຕ່ນີ້ຕີນເສົາຫຍັງກໍມີໝົດແລ້ວເນາະ. ອັນໄມ້ນີ້ເດ້ພໍ່ ໄມ້ນີ້ຄົບບໍ່? ໄມ້ເປັນເສົາບໍ່ ແລ້ວໄມ້ຄາງ ໄມ້ຄືນີ້ມີບໍ່ ຄົບບໍ່? ຄືຄາງຄົບແລ້ວ ເສົາຄົບແລ້ວ ມີແຕ່ບໍ່ຄົບມັນສີ່ແປດ. ສີ່ແປດຊື່ໆ ພີ່ນ້ອງເອີຍເນາະ. ມັນແລ້ວແຕ່ຂະໜາດ ກັບໄມ້ແປ້ນເນາະ ໄມ້ແປ້ນປູນບໍ່? ແປ້ນປູມີແລ້ວ 40 ຈັກພໍຈະບໍ່? 40 ນີ້ກໍບໍ່ພໍ ປະມານ 60. ແມ່ນ. ແປ້ນປູ 60 ພີ່ນ້ອງເອີຍ ເພາະວ່າເຮືອນນ້ອງເດີມສ່ຳນັ້ນນີ້. ແມ່ນ ເຮືອນນ້ອງເດີມປະມານ 60 ປາຍນັ້ນແຫຼະ. ກໍດີເດ້ ໄດ້ຫຼາຍເຕີບ ຫຼາຍກວ່ານ້ອງບອງນີ້ເນາະ. ຄັນຊື້ຕື່ມກໍບໍ່ຫຼາຍ. ເສົາຈັກແມັດພໍ່? ຈັກແມັດເສົານີ້? ໄດ້ບໍ່? ໄດ້ບໍ່ 4 ແມັດ 3 ແມັດ 4 ແມັດນີ້ບໍ່ ໄດ້ບໍ່? ໂອ້ ເສົາອັນນີ້ມັນໃສ່ນ້ຳໃສ່ບໍ່ໄດ້ ມັນມອດເຈາະ. ເອົາ ມີຈັກໂຕບໍ່ໃສ່ບໍ່ໄດ້ນີ້? ມີແຕ່ໂຕດຽວນີ້. ໂອ້ ໃສ່ໂຕນີ້. ແຕ່ວ່າຄົບບໍ່? ຄົບແລ້ວນີ້ ຄົບແລ້ວ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໂອ້ ຄົບ. ຄົບ ໂຕນັ້ນໃສ່ບໍ່ໄດ້ເນາະ. ໂຕກາງໃສ່ບໍ່ໄດ້. ເກົ້າ ບັດພໍ່ເລື່ອຍເອງບໍ່ໄມ້? ພໍ່ຊື້ເຂົ້າເລື່ອຍ ພໍ່ເກັບເງິນເທື່ອເລັກເທື່ອນ້ອຍຊື້ໄປໄວ້ນີ້ຫຼາຍປີແລ້ວ. ແບບຊື້ໝູ່ນີ້ເທື່ອລະໜ້ອຍໜ້ອຍ. ຈັກແມັດອັນນັ້ນ ໄມ້ຫຍັງ ໄມ້ຄາງຫັ້ນ ຈັກແມັດ? ນີ້ 5 ແມັດ 50. 5 ແມັດ ຜູ້ໃຫຍ່ເນາະ 5 ຄູນ 6 ແມ່ນບໍ່? ພໍດີ ຕາມແບບເຮົາວ່າເນາະ. ແມ່ນ. ກໍສ່ຳນັ້ນແຫຼະແມ່ນບໍ່ ເຮືອນເນາະ? ໂດຍ. ກໍຖືວ່າດີເດ້ນີ້. ແລ້ວກໍຈັ່ງວ່າມັນເຫຼືອເຮັດເຮືອນຄົວຍັງຢູ່ລຸ່ມເອົາເນາະ. ແມ່ນ. ເພາະດິນນອກມັນກວ້າງແດ່ເດ້. ແມ່ນ ກວ້າງ. ເພາະແທກມື້ນັ້ນເທົ່າໃດ ເບື້ອງນີ້ 13 ພີ່ນ້ອງເນາະ ເບື້ອງນີ້ກໍ 13 ຫັ້ນນະ. ມັນກໍກວ້າງເດ້. ເຮົາເຮັດເຮືອນແບບຫຍັງ ຄັນ ເຮືອນຄົວຢູ່ກະລ່າງໄດ້ເສີຍ. ໄດ້ສະບາຍເລີຍ ມີເດີ່ນ ບໍ່ຕ້ອງເຮັດຢູ່ເທິງ ມັນຊິຫຍັງ ຄວັນເນາະ. ໂດຍ ມັນເສຍສັງກະສີ ເຮັດຢູ່ລຸ່ມເອົາ. ເຮັດຢູ່ລຸ່ມ ງາມ ແບບຕໍ່ໄປພຸ້ນ. ຫ້ອງນ້ຳກໍຢູ່ນັ້ນເດ້ ເບື້ອງນັ້ນ ຄັກນະ ເໝາະສົມພຽງນີ້ເນາະ. ເຮືອນນ້ອງກະເດີຍນີ້ເຮັດ. ເອົາຈັ່ງຊີ້ ເຮົາກໍມາເບິ່ງຫ້ອງນ້ຳ ຫ້ອງນ້ຳວ່າ ສົມມຸດວ່າບໍ່ໄດ້ເຮັດຫັ້ນນະ ກໍອອກແບບໃຫ້ແນວໃດກໍໄດ້ ໃຫ້ມັນຖືກຫ້ອງນ້ຳເລີຍ ບໍ່ ອ້າຍນົງ? ປິ່ນໜ້າມາທາງນີ້ໄດ້ບໍ່ພໍ່? ບໍ່ເປັນຫຍັງເນາະ. ບໍ່ເປັນຫຍັງ. ອອກແບບໃຫ້ແນວໃດກໍໄດ້ ໃຫ້ມັນຖືກຫ້ອງນ້ຳເລີຍ. ກໍພໍດີງາມອັນນີ້. ພໍດີງາມເລີຍ ໄດ້ແອ້ມຫ້ອງນ້ຳເລີຍ. ເບື້ອງນັ້ນຫ້ອງນ້ຳອັນນັ້ນ. ແມ່ນ ແລ້ວກໍເບື້ອງນັ້ນເຮືອນຄົວ. ເບື້ອງນັ້ນເຮືອນຄົວ. ນ້ອງກໍມີເດີ່ນ ແລ້ວກໍມີດິນຍັງວ່າງຫຼາຍບັດນີ້. ປິ່ນທາງນີ້ກໍໄດ້ ປິ່ນທາງນີ້ກໍໄດ້ ແມ່ນ ເພິ່ນວ່າ ແລ້ວແຕ່. ແຕ່ວ່າເຮົາກໍເບິ່ງວ່າຕາເວັນຂຶ້ນເວັນລົງເນາະ. ແມ່ນ ເຮັດໃຫ້ນ້ອງຄັກໆ. ແມ່ນ ຄືຈັ່ງຊີ້ ໂຕນີ້ນີ້ແມ່ນຢູ່ ທາງພໍ່ເພິ່ນວ່າແນວໃດກໍໄດ້ ແຕ່ເຮົາກໍເອີ້ນວ່າໃຫ້ຄວາມ ກໍເອີ້ນວ່າເນາະ ໂຕໃດເຮົາຮູ້ນະ. ແມ່ນ ໂຕໃດເຮົາຮູ້ ເຮົາກໍແນະນຳເພິ່ນ. ອັນໃດມັນງາມ. ແມ່ນ ອັນໃດມັນງາມ ອັນໃດມັນດີນະ. ຂອງຕາເວັນເຮົາກໍ ມັນບໍ່ຢາກຄັກນະ. ແມ່ນ ເຮັດປິ່ນໜ້າທາງຕາເວັນບໍ່ ນັ້ນແຮ່ງດີ. ແມ່ນ. ແຕ່ວ່າຕາເວັນທາງນີ້ບໍ່? ທາງນີ້ແຫຼະມັນຂຶ້ນນີ້. ພໍດີງາມ ປິ່ນເລີຍເນາະ ປິ່ນໜ້າທາງເລີຍກໍໄດ້. ເພາະວ່າຫ້ອງນ້ຳໂຕນັ້ນກໍຈະໄດ້ທຸບ ຂ້ອຍຢ້ານ. ຈັກປີແລ້ວຫ້ອງນ້ຳພໍ່? ໂດຍ. 3 ປີປາຍ 4 ປີ. 4 ປີ. ເລິກຢູ່ບໍ່? ຂຸດເລິກຢູ່ບໍ່? ເລິກ ສີ່ປອກ. ສີ່ປອກ ໂອ້ ເສຍດາຍພໍ່ ໃສ່ເລີຍ. ບໍ່ເຕັມ ບໍ່ເຕັມງ່າຍ. ທາງຂ້າງກໍໄດ້ເນາະ. ແມ່ນ ຫ້ອງນ້ຳທາງຂ້າງເນາະ. ແຕ່ແອ້ມຂອງນ້ອງກະເດີຍເພິ່ນ. ຫ້ອງນ້ຳທາງຂ້າງເອົາ. ແມ່ນ. ທາງຂ້າງກໍຊິໄດ້ຢູ່ພີ່ນ້ອງເອີຍເນາະ ງາມຢູ່. ອັນທາງໜ້າບໍ່ໄດ້ເດ້. ທາງຂ້າງງາມຢູ່ ຄັນວ່າໃສ່ບໍ່ໄດ້ກໍຈັ່ງວ່າກັນໃໝ່ເນາະ ຫ້ອງນ້ຳ. ແຕ່ວ່າເລື່ອງນີ້ມີແຕ່ມື້ນີ້ທາງລູກກັບທີມງານນີ້ແຫຼະ ກັບອັນບ່າວຕູນເພິ່ນມາແຈ້ງເດີ. ແຈ້ງຂ່າວ ຂ່າວດີ. ໂດຍ. ສຳລັບຄອບຄົວ ທັງພໍ່ ແລ້ວກໍທັງນ້ອງກະເດີຍເດີ. ໂດຍ. ແຈ້ງຂ່າວດີວ່າມີເງິນຄ່າສ້າງແລ້ວພີ່ນ້ອງເອີຍເນາະ. ໃຫ້ທາງນ້ອງກະເດີຍພີ່ນ້ອງເອີຍເນາະ ເພາະວ່າມື້ອື່ນບ່າວນົງຊິໂທຫາທາງອ້າຍແດງຕອນແລງນີ້ແຫຼະ ໃຫ້ເພິ່ນມາເບິ່ງພີ່ນ້ອງເນາະ. ໃຫ້ເພິ່ນມາເລີຍມື້ອື່ນ. ແທກອີ່ຫຍັງຫັ້ນແຫຼະເນາະ. ແທກແລ້ວບາງທີກໍຖ້າວ່າທັນກໍຕັດເລີຍແມ່ນບໍ່? ແມ່ນ ໃຫ້ມັນດຳເນີນເລີຍນະ. ຕັດໃຫ້ທາງນ້ອງກະເດີຍກັບພໍ່ຊ່າງຫັ້ນແຫຼະ ມັນມີຍາດຕິພີ່ນ້ອງກະຊ່ອຍໆກັນທາງ. ມີ ໂດຍ ທາງ ແລະ ບ່ອນໃດສ່ຳໄດ້ເຮັດເຮືອນແຫຼະ ສ່ຳເຮັດເຮືອນກ່ອນເນາະ. ໂດຍ ແມ່ນ. ຖ້າວ່າ ເພື່ອວ່າຢາກເກັບກາເຟ. ຢາກເກັບກາເຟຕົວຊິເຫຼືອນະ ສ່ຳຍໍຂຶ້ນໄດ້. ຄັນບໍ່ທາງໝົດ ຍໍເຮືອນ ບໍ່ໄດ້ອີກ. ບໍ່ໄດ້. ບໍ່ໄດ້ຄືເກົ່າ. ເພາະເຮົາຊິໄດ້ ຕັດໝົດ. ເພາະເຮົາຊິເຄິ່ງຢູ່ຫັ້ນເດ້ ເຄິ່ງບ່ອນໜຶ່ງ. ຕັດ ອັນນັ້ນເນາະ ບ່ອນໜຶ່ງ ເພາະມັນຄາເຮືອນຕົວນີ້ເດ້. ແມ່ນໆ. ແມ່ນແຫຼະພີ່ນ້ອງເອີຍເນາະ ກໍເລີຍວ່າຊິຕັດໝົດເລີຍ. ເສຍດາຍ ເຮັດຈັ່ງໃດເນາະ. ຄູ່ປີໄດ້ເທົ່າໃດເກັບ? ໄດ້ແສນ 700,000 ເທົ່ານັ້ນແຫຼະ. 1,000 ບາດພີ່ນ້ອງເອີຍເນາະ. 1,000 ບາດ. ຈັ່ງໃດຄວາມຮູ້ສຶກບໍ່ ນ້ອງກະເດີຍ? ຮູ້ສຶກດີໃຈ. ດີໃຈບໍ່ບັດນີ້? ດີໃຈບໍ່? ໂດຍ. ຂໍແຮງ. ດີໃຈແຮງບໍ່? ໂດຍ. ຄິດວ່າຊິໄດ້ເງິນຄ່າສ້າງ? ບໍ່. ສົມມຸດ 16 ລ້ານນີ້ ໃຫ້ທາງພໍ່ກັບກະເດີຍໄປຫານີ້ ປີໜຶ່ງນີ້ໄດ້ບໍ່? ບໍ່. ບໍ່ໄດ້ບໍ່? ບໍ່ໄດ້. ເອົາແບບວ່າຖາມຕົງໆເລີຍ ແບບປົກກະຕິຕໍ່ປີເລີຍ ແບບຄອບຄົວໄປຮັບຈ້າງຫັ້ນນະ ໄປຮັບຈ້າງເນາະ. ໂດຍ. ຄິດວ່າປະມານປີໜຶ່ງນະ ໄປຮັບຈ້າງໄດ້ຈັກລ້ານ ສະຫຼຸບເລີຍ? ສູງສຸດເອົາໄດ້ມີແຕ່ 5-6 ລ້ານເທົ່ານັ້ນ. 5-6 ລ້ານເນາະ. ກໍແມ່ນເນາະ ເພາະວ່າວຽກກໍບໍ່ໄດ້ຕໍ່ເນື່ອງເດ້ວຽກ. ແມ່ນ ມັນຍາມເກັບກາເຟຊື່ໆ. ແມ່ນ ຍາມເກັບກາເຟ. ມັນໄດ້ເງິນມີແຕ່ຍາມເກັບກາເຟແຫຼະພີ່ນ້ອງເອີຍເນາະ. ກາຍນັ້ນກໍລີດນອກລີດແນງກໍເຂົາຈ້າງເປັນວັນເດ້. ແມ່ນ. ມື້ໃດມັນໝົດແລ້ວເຂົາກໍບໍ່ຈ້າງມັນ. ແມ່ນ. ຍາມເສຍຫຍ້າຄືກັນ ເສຍຫຍ້າແລ້ວປະມານ 2 ມື້ເຂົາກໍເຊົາອີກນັ້ນນະ. ແມ່ນ. ມັນກໍເລີຍບໍ່ໄດ້ ແຕ່ວ່າຍາມເກັບກາເຟນີ້ ສົມມຸດ 2 ເດືອນນີ້ພີ່ນ້ອງເອີຍເນາະ ຖ້າວ່າເຈົ້າເກັ່ງແທ້ ເຈົ້າໄດ້ເນາະ. ແມ່ນ. ຖ້າວ່າເກັ່ງໄດ໋ ສຸຂະພາບເຈົ້າແຂງແຮງ ເອີ້ນວ່າ ບ່າວນົງອົດເຂົ້າແມ່ນ້ອຍ ຊ້ຳຊິໄດ້ມື້ລະ 200,000 ພີ່ນ້ອງເອີຍ. ອົດເຂົ້າ ບໍ່ໄດ້ກິນເຂົ້າຊ້ຳໄດ໋ຫັ້ນເດ້ ໄປປຶບຮອດພຸ້ນ ຮອດ 8-9 ໂມງແມ່ນບໍ່ ຂີ່ລົດນຳເຂົາເດ້ 9 ໂມງລົງໄປປຶບນີ້ ເຈົ້າເກັບເລີຍໂລດ ຊົ່ວໂມງໜຶ່ງກໍກິນເຂົ້າ ມັນບໍ່ໄດ້ເດ້ ໄດ້ເຄິ່ງສອບເນາະ. ແມ່ນ. ເຮົາກໍເລີຍວ່າອົດເຂົ້າເບິດມື້ ໄດ້ເຂົ້າ ໄດ້ເງິນ 400,000 300,000 200,000 ຄືວ່າ ຫາເງິນຍາກພີ່ນ້ອງເອີຍ. ມີແຕ່ຈັ່ງຊັ້ນແຫຼະເນາະ. ໂດຍ. ມີແຕ່ວ່າມື້ອື່ນຈັ່ງວ່າກັນ. ໂດຍ. ໃຫ້ທາງບ່າວຕູນມາ ຖ້າມາກ່ອນ ຫຼືວ່າພ້ອມກັນບໍ່? ພ້ອມກັນກໍໄດ້ ແລ້ວມາ ເຂົ້າມາກ່ອນກໍໄດ້ ຄັນເພິ່ນເຮັດວຽກແຕ່ເຊົ້າກໍຊິໄດ້ມາເດັດ. ໂດຍ. ຖ້າເພິ່ນວ່າ ວ່າຖາກທາງແຫຼະນະ ໃຫ້ໄປຖອກໄປຖາມໃນບ້ານນຳແດ່ເດີ. ຖາມເບິ່ງ ເພາະວ່າບ່າວນົງກໍຖາມແລ້ວວານນີ້ເນາະ. ແມ່ນ ທາງເພຈພໍ່ບ້ານເພິ່ນກໍວ່າໄດ້ຢູ່. ທຸກຍາກແຮງເພິ່ນວ່າ. ທຸກອີ່ຫຼໍເດ້ພີ່ນ້ອງເອີຍ ທຸກກວ່ານ້ອງບອງອີກໃດ໋ ນ້ອງກະເດີຍເພິ່ນວ່າ. ດິນນີ້ບໍ່ມີ ດິນປຸກສ້າງນີ້ໝູ່ໃຫ້ ອັນນີ້ປ້າໃຫ້ ປ້ານ້ອງກະເດີຍພີ່ນ້ອງເນາະ. ດິນນານີ້ບໍ່ມີ ດິນສວນນີ້ບໍ່ມີພີ່ນ້ອງເອີຍເນາະ. ແມ່ນ. ດິນສວນຕອນນັ້ນກະປ້າບໍ່ໃຫ້. ໂດຍ. ໃຫ້ໜ້ອຍໜຶ່ງພີ່ນ້ອງເອີຍເນາະ ແຕ່ວ່າມັນເຈື່ອນ ບາດນີ້ດິນມັນຢູ່ພູເດ້ ມັນຊັນແບບນີ້ພີ່ນ້ອງເອີຍເນາະ. ມັນຊັນ. ຖ້າວ່າເຫັນສວນນ້ອງເດີມ ກວ່າຫັ້ນພີ່ນ້ອງເອີຍ ກວ່າສວນນ້ອງເດີມ ມັນຊັນຫັ້ນນະ. ແມ່ນ. ບັດນີ້ດິນທາງລາວໃຕ້ນີ້ມັນບໍ່ຄືດິນທາງທົ່ງແມ່ນບໍ່? ແມ່ນ. ທາງສະຫວັນນະເຂດເນາະ ມັນບໍ່ໄດ້ຄືກັນໃດ໋. ທາງໃຕ້ນີ້ບາງເຂດນີ້ ນີ້ເປັນດິນ ດິນຂີ້ມ້ອນ ເພິ່ນວ່າ ຄືວ່າ ມັນຊິເຈື່ອນ ນ້ຳໄຫຼເລີຍແຕ່ພູ ມັນເຈື່ອນ ກາເຟ ກໍໝົດແລ້ວເດ້ນີ້ ເຈື່ອນໝົດແລ້ວ. ພໍໄປວານນີ້ກໍຄູໝົດແລ້ວ ເຈື່ອນໝົດແລ້ວ. ນະ ເປັນ ກາເຟໄດ້ຈັກສອບປີນີ້? ບໍ່ນະ ພວມປູກໃໝ່ພຽງສ່ຳນີ້ນະໝົດ. ໂອ້ ເສຍດາຍເນາະ ເສຍດາຍ ເສຍແຮງຊື່ໆເດ້. ແມ່ນ. ຊ້ຳຊິເຈົ້າຊິປູກໄດ້ສ່ຳນັ້ນກໍຫຼາຍມື້ຫຼາຍວັນ ຫຼາຍເດືອນເຕີບເດ້ພີ່ນ້ອງ. ຫັ້ນແຫຼະ ເພິ່ນຢາກ ເພິ່ນເຮັດພີ່ນ້ອງເອີຍເນາະ ແຕ່ເພິ່ນບໍ່ໄດ້ນະ. ແຄ່ນີ້ຄືພໍແລ້ວ ບັດນີ້ເຖົ້ານະ ເຮັດກໍບໍ່ໄດ້ແລ້ວ ເຮັດໄດ້ຢູ່ ເອີ້ນວ່າ ແຕ່ເຮັດຊິເຮັດຄືແຕ່ກີ້ບໍ່ໄດ້ແລ້ວ. ຊິຊ່ອຍສ່ຳຊ່ອຍລູກນີ້ໄດ້ຢູ່ ຜູ້ທີ່ຊ່ອຍແທ້ໆເນາະ. ແມ່ນ. ຜູ້ຊິບືນແທ້ໆ ມີແຕ່ນ້ອງກະເດີຍນີ້. ຖ້າວ່ານ້ອງກະເດີຍເອົາຜົວກະ ຄັນມາຢູ່ນີ້ກໍຍັງແຄ່ແນ່ ຄັນມາຢູ່ນີ້ກໍບໍ່ຢູ່ດອກຜົວເນາະ. ຜູ້ຊາຍກໍຍັງຍາກແຫຼະ ບໍ່ ເຮົາບໍ່ມີດິນຫັ້ນນະ. ແມ່ນ ເຮົາທຸກເຮົາຍາກເດ້. ມັນກໍຍາກໃດພີ່ນ້ອງເອີຍ ເພາະຜູ້ຍິງນີ້ມັນຍາກແຮງນະ. ອັນຜູ້ຊາຍທຸກນີ້ຍັງແຄ່ແນ່ແມ່ນບໍ່? ແມ່ນ. ເຂົາໄປສູ້ແລ້ວເຂົາກະຢູ່ເລີຍເນາະ. ໄປສູ້ນຳເຂົາໄດ້ໄດ໋ພີ່ນ້ອງ ທາງລາວແນວນັ້ນ. ຄັນຜູ້ຊາຍທຸກນີ້ເອົາເມຍຍັງໄດ້ເດ້ພີ່ນ້ອງ. ເພາະວ່າເຮົາໄປສູ້ໝູ່ເດ້ເນາະ. ແມ່ນ. ບໍ່ມີດິນເຮົາກໍສູ້ເຂົາເລີຍ. ຄັນຜູ້ຍິງທຸກນີ້ໄປສູ້ໝູ່ ໝູ່ກໍບໍ່ຢາກເອົາເຮົາ. ມັນເປັນແນວນັ້ນ ແຕ່ວ່າກໍສູ້ຊົນຫັ້ນແຫຼະ. ກໍມີແຕ່ວ່າຈັ່ງຊັ້ນແຫຼະ ມື້ອື່ນ. ໂດຍ. ມື້ອື່ນນີ້ຊິຈັ່ງໃດ ໃຫ້ເລີ່ມເລີຍບໍ່ ອ້າຍນົງ? ເລີ່ມເລີຍ. ໃຫ້ເພິ່ນເລີ່ມແລ້ວເນາະ. ມີແຕ່ວ່າຊິຕອນແລງອ້າຍໂທຫາອ້າຍແດງເນາະ. ຕອນແລງໂທຫາອ້າຍແດງ. ມາແຕ່ເຊົ້າ. ໃຫ້ອ້າຍແດງເພິ່ນມາແຕ່ເຊົ້າເລີຍ. ໂດຍ ປະມານ 8 9 ໂມງ 9 ໂມງແຫຼະ. 9 ໂມງ 10 ໂມງມາຮອດນີ້ ແລ້ວກໍໃຫ້ລາວວາງ ວາງນີ້ ສ່ຳນີ້ ບ່ອນນີ້ນີ້ ບ່ອນນີ້ ວ່າສ່ຳໃດສ່ຳໃດ ແມ່ນບໍ່? ແມ່ນ. ວ່າມາເບິ່ງໄມ້ເລື່ອງຕອກເລື່ອງມ້າງອອກໝົດເນາະ ໃຫ້ລາວມາເບິ່ງໄມ້ ມ້າງເບິ່ງເບິດເລີຍ. ຕົວໃດມັນໄດ້ບໍ່ໄດ້ກໍເຮົາຈັ່ງວ່າກັນ. ແມ່ນ. ບໍ່ໄດ້ເຮົາຈັ່ງ ເພາະງົບກໍຍັງ 5 ລ້ານພີ່ນ້ອງເນາະ. ຍັງ 5 ລ້ານ. ງົບຕອນນັ້ນວ່າພໍບໍ່ ມັນບໍ່ພໍ ເລື່ອງພໍ ມັນຫຼາຍເດ້. ຕົວຈຳເປັນກ່ອນ. ຕົວຈຳເປັນທີ່ສຸດ ຕົວໃດມັນບໍ່ໄດ້ ໄມ້ຕົວໃດມັນບໍ່ໄດ້ ເຮົາກໍຈັ່ງຄ່ອຍຊື້ມາໃໝ່ພີ່ນ້ອງເນາະ. ແມ່ນ. ແຕ່ບ່າວນົງຊິຊື້ທີ່ຈຳເປັນທີ່ສຸດນີ້ ຖ້າວ່າມີງົບນີ້ ບ່າວນົງຊື້ສັງກະສີມາໄວ້ກ່ອນ. ແມ່ນ. ເພາະວ່າເຮົາມຸງແລ້ວ ເຮົາຕ້ອງໄດ້ມຸງຫັ້ນນະ. ມຸງເລີຍ ເພາະວ່າຝົນຕົກເດ້. ນັ້ນແຫຼະ ເຮົາເຮັດຫຍັງໄດ້ ຍາມຝົນພີ່ນ້ອງເນາະ. ເພາະຍັງເດືອນໜຶ່ງເດ້ເນາະ. ແຕ່ອ້າຍແດງເຮັດ ຖ້າວ່າມີງົບ ມັນບໍ່ເຖິງເດືອນແມ່ນບໍ່? ບໍ່ເຖິງເດືອນ ຄືເຮືອນນ້ອງບອງຫັ້ນ. 2 ທິດນີ້ແຫຼະ ສ່ຳນັ້ນແຫຼະ 2 ທິດກໍແລ້ວ. ຄືເຮືອນນ້ອງບອງໃຫຍ່ເຕີບແມ່ນບໍ່? ເຮືອນນ້ອງບອງຢາກໃຫຍ່ແດ່ ແລ້ວກໍມັນຍາກບ່ອນຫຼັງຄາ. ຫຼັງຄາກໍກຸບມັນກຸບນີ້. ມັນຍາກ ຄັນບໍ່ຍາກບ່ອນຫຼັງຄາມັນກໍແລ້ວໄວ. ນ້ອງກະເດີຍນີ້ມັນບໍ່ຍາກ. ບໍ່ຍາກ ຄືເຮືອນນ້ອງສາລີ. ເຮັດແບບດຽວເຮືອນນ້ອງສາລີ. ເຫັນຢູ່ບໍ່? ເຫັນ. ງາມບໍ່? ງາມ. ແຕ່ວ່າ ມາຖາມອີ່ຫຼີ ມັກບໍ່ແບບນັ້ນ? ມັກ. ມັກຫັ້ນແຫຼະພີ່ນ້ອງເອີຍເນາະ. ບ່າວນົງເຮັດເຮືອນ ຍັງເຮັດແບບນັ້ນແຫຼະ. ແຕ່ເຮືອນບ່າວນົງເອງຍັງແນວນັ້ນນະ. ເຮືອນນະບ່າວແນວນັ້ນແຫຼະ ເຮືອນລູກ. ແຕ່ວ່າເຮືອນດິນຊື່ໆ ເຮືອນດິນນ້ອຍໆ ພີ່ນ້ອງເນາະ. ມີແຕ່ແນວນັ້ນແຫຼະ. ແນວນັ້ນຫັ້ນແຫຼະ. ມາແຈ້ງທາງພໍ່ເພິ່ນ. ແມ່ນ. ມີແຕ່ມື້ອື່ນກະກຽມ. ທາງພໍ່ເພິ່ນກໍວ່າບໍ່ເປັນຫຍັງ. ອັນໃດມັນເຮັດໄດ້ເຮັດໄປກ່ອນໂລດ ຫຼືວ່າຖ້າພວກລູກກໍໄດ້. ມັນມາແລ້ວພວກລູກຈັ່ງວ່າ ເອົ້າ ພໍ່ເຮັດເລີຍບັດນີ້ ຖ່າຍໃຫ້ FC ເບິ່ງຄືນເນາະ. ແມ່ນ. ຖ້າພວກລູກກໍໄດ້ ເພາະລູກໆກໍຊິມາປະມານ 9 ໂມງ 10 ໂມງນີ້ແຫຼະ. ແມ່ນ 9 ໂມງ 10 ໂມງກໍຊິມາ ກໍຊິໄດ້ມາອັບເດດ. ບ້ານນ້ອງບອງມັນມີບ່ອນກິນແດ່ນະ. ແມ່ນ. ຄືເຮືອນນ້ອງສາລີນີ້ຍາກເດ້ ເຮືອນນ້ອງເດີມເນາະ. ແມ່ນ. ຊິໃຫ້ກິນໄດ້ຢູ່ ກິນນຳເຂົາພີ່ນ້ອງເນາະ ແຕ່ອີ່ຕົນເຂົາອີກນະ. ແມ່ນໆ. ເຂົາກໍທຸກ ກໍມາລ້ຽງເຮົາອີກ. ແມ່ນ. ກໍເລີຍວ່າເຮົາກໍມີບ່ອນຢູ່ບ່ອນກິນ ເຮົາກໍກິນເອງດີກວ່າ ສະດວກສະບາຍ ມັນບໍ່ຍາກເຂົາເນາະ ເຮັດແມ່ນງ່າຍໆເຮົາ. ຈັ່ງຊັ້ນແຫຼະ. ແຕ່ຈັ່ງຊັ້ນແຫຼະ ກະ ແລ້ວກະ ໂດຍ ອັນນີ້ແມ່ນຂອງ ກໍຄືຜູ້ໃຫຍ່ຂອງ ເພິ່ນບອກບໍ່? ບອກ ເພິ່ນໃຫ້ບອກບໍ່ ຊື່ສຽງແນະນຳ? ຊື່ສຽງແນະນຳເພິ່ນກໍບໍ່ ຍັງບໍ່ທັນໃຫ້ບອກ ມີແຕ່ກໍຢາກໃຫ້ນ້ອງເພິ່ນຂອບອົກຂອບໃຈຜູ້ໃຫຍ່ຫັ້ນແຫຼະ. ໂອ້ ແຕ່ບໍ່ທັນ ເພິ່ນບໍ່ທັນໃຫ້ບອກຊື່ເນາະ. ແມ່ນໆ. ມີແຕ່ໃຫ້ນ້ອງເພິ່ນ ອ້າຍມາມື້ນີ້ກໍຈະໄດ້ມາແຈ້ງນ້ອງຕາມອ້າຍນົງເພິ່ນບອກເມື່ອກີ້ແລ້ວເດີ. ໂດຍ. ຄືໜຶ່ງນີ້ແມ່ນມາຖາມທາງພໍ່ເພິ່ນວ່າ ເຮືອນນີ້ຖ້າເຮົາມີງົບນີ້ມັນສາມາດເຮັດເລີຍໄດ້ບໍ່? ເພິ່ນກໍວ່າໄດ້ເນາະ. ກໍບໍ່ໄດ້ ກໍເອີ້ນວ່າບໍ່ໄດ້ ຖ້າຄະລຳກໍຈະອັດບໍ່ຫຼາຍແດ່. ຈະໜ້ອຍໜຶ່ງ. ໄປ ເຂົ້າໄປເວົ້ານຳເພິ່ນ ໃຫ້ມັນຈັ່ງເຫັນ ພີ່ນ້ອງເອີຍເນາະ. ເດີ ສະບາຍດີເດີ. ກະຢ່າງທີ່ຖາມເມື່ອກີ້ນີ້ ບ່າວນົງເພິ່ນຖາມທາງພໍ່ເພິ່ນກໍວ່າ ຖ້າເຮົາມີງົບກໍສາມາດເຮັດເລີຍໄດ້ບໍ່? ກໍສາມາດເຮັດເລີຍ ທາງພໍ່ເພິ່ນວ່າເນາະ. ແລ້ວກໍຖາມເລື່ອງແບບເຮືອນ ແບບເຮືອນນີ້ກໍຢາກຖາມນ້ອງກະເດີຍອີກຄັ້ງ ແລ້ວກໍພໍ່ ຢາກໄດ້ແບບໃດ? ແມ່ນຢູ່ພວກອ້າຍວ່າຄືເຮືອນນ້ອງສາລີ ແຕ່ວ່າຢ້ານວ່າພວກອັນພໍ່ແລ້ວກໍນ້ອງກະເດີຍວ່າ ໂອ້ ບໍ່ມັກ ຢ້ານວ່ານະ. ໂດຍ ມັກແບບໃດ? ແບບໃດກໍໄດ້. ແບບໃດກໍໄດ້ເນາະ ທາງພໍ່ເດ້? ໂດຍ ຄືກັນ. ຄືກັນເລີຍ ແນວໃດກໍໄດ້. ໂດຍ. ຂໍໃຫ້ມັນດີກວ່າຫຼັງເກົ່າ. ໂອ້ ຂໍໃຫ້ມັນດີກວ່າຫຼັງເກົ່ານີ້. ໂດຍ. ດີແນ່ນອນ. ເຮັດໃໝ່ເນາະ. ໂດຍ ແມ່ນ ດີແນ່ນອນ. ແລ້ວກະມື້ອື່ນນີ້ແມ່ນໄດ້ນັດທາງພໍ່ເລີຍ ໃຫ້ບູລະນະເລີຍນະເນາະ. ຕັດກົກກາຟອກກົກກາເຟເລີຍ. ລຸຍເລີຍ ບັດລູກມານະ. ແມ່ນ ລຸຍເລີຍ. ຖ້າມີພີ່ນ້ອງມາຊ່ອຍກໍແຮ່ງເປັນການດີ ເພື່ອແລ້ວໄວ. ຖ້າບໍ່ມີກໍກັບນ້ອງກະເດີຍເດີ. ພວກລູກບໍ່ມີເງິນຈ້າງໃດ ແບບມາຊ່ອຍຊື່. ມາຊ່ອຍຊື່. ໂດຍ. ເງິນຈ້າງເງິນຫຍັງບໍ່ມີໃດ ພີ່ນ້ອງ. ຂໍເອງ ຂໍ ໂດຍ ໂດຍ ແລ້ວເຮົາຊິມາເບິ່ງໄມ້ເບິ່ງຕອກເລີຍ. ມາເບິ່ງໄມ້ເລີຍ. ແລ້ວກໍເລື່ອງທີສາມ ຄືມື້ອື່ນນີ້ແມ່ນບ່າວນົງກໍຈະໄດ້ໂທນັດຊ່າງມາເລີຍ ຄືຊ່າງແດງ. ແລ້ວກໍຊິເບິ່ງສະຖານທີ່ວ່າທາງຊ່າງແດງເພິ່ນຊິນອນບໍ່ ຫຼືວ່າຊິທ່ຽວ. ຖ້າເພິ່ນນອນກໍຈັກນອນຢູ່ໃສ. ນອນໄດ້ຢູ່ດອກ ເຮັດເອົາແຫຼະ. ເຮັດເອົາ ເຮັດເອົາກະຕ໊ອບ ຄືລາວເຮັດນັ້ນແຫຼະ. ກໍຄືເວລານັບແຕ່ມື້ອື່ນນີ້ ນ້ອງກະເດີຍຈະບໍ່ໄດ້ໄປໃສແລ້ວບັດນີ້ເດ້. ໂດຍ. ຄືນ້ອງບອງຢູ່ທຸກມື້ເລີຍບັດນີ້ ບໍ່ໄດ້ໄປໃສເລີຍ ຈົນແລ້ວເຮືອນພຸ້ນແຫຼະ. ແມ່ນ ແລ້ວກະເລື່ອງງົບນີ້ຊິມາບອກວ່າມີແລ້ວເດີ ງົບຄ່າສ້າງ. ທຳອິດກໍວ່າ 18 ລ້ານ ພວກອ້າຍມາແຈ້ງນ້ອງວ່າ 18 ລ້ານ ມາຫາງົບປານນັ້ນ ຫາໄປຫາມາກໍບໍ່ມີ ສອງຄົນ. ຜູ້ໃຫຍ່ເພິ່ນກໍບໍ່ໄດ້ເດ້. ແມ່ນ ຜູ້ໃຫຍ່ເພິ່ນກໍບໍ່ໄດ້ ແຕ່ວ່າເພິ່ນກໍອີ່ຕົນ ພໍດີບ່າວຕົ້ນກໍລົມນຳຜູ້ໃຫຍ່ວ່າຈັ່ງຊີ້ຈັ່ງຊີ້ເດີ ເພິ່ນກໍວ່າຂໍແດ່ຈັກ 16 ລ້ານ ເພິ່ນວ່າ ຈັກ 16 ລ້ານ. ພໍດີກໍຂໍອີກ ພໍດີປະສານກັບບ່າວນົງເພິ່ນ ບ່າວນົງໂທຫາອີກທາງຊ່າງ ຈົນໄດ້ 16 ລ້ານ ກໍຖືວ່າຊ່ອຍໆກັນຫັ້ນນະ. ກາບ ໂດຍ. ຈົນກາບຈົນວອນ. ກາບວອນຊ່າງເດ້. ຂໍນຳແລ້ວ. ເພິ່ນກໍວ່າເປັນລາຄາຊ່ວຍເຫຼືອແລ້ວເດ້ເນາະ. ແມ່ນ ຊ່ວຍເຫຼືອແຫຼະ ຊ່ວຍເຫຼືອ ເຕັມທີ່ເລີຍລາວວ່າ ເຕັມທີ່. ບໍ່ແມ່ນທີມງານນີ້ບໍ່ໄດ້ແລ້ວລາວ. ແມ່ນ. ທີມງານນີ້ ແຕ່ວ່າງົບຄ່າສ້າງນີ້ແມ່ນຈຳນວນໜຶ່ງນີ້ມີແລ້ວນຳບ່າວຕູນ ອີກຈຳນວນໜຶ່ງນີ້ແມ່ນຍັງ ກະທາງແມ່ເພິ່ນວ່າກະບໍ່ຕ້ອງເປັນຫ່ວງເດີ ເພິ່ນວ່າຖ້າມື້ໃດຊ່າງເພິ່ນຕ້ອງການ ມີແຕ່ວ່າຕິດຕໍ່ຫາເລີຍ ເພິ່ນວ່າຈັ່ງຊັ້ນ. ໂດຍ. ທີ່ເພິ່ນໂອນມາກ້ອນໜຶ່ງຫັ້ນ ເພິ່ນກະ ເພາະວ່າເພິ່ນກໍຊິແມ່ນເພິ່ນກໍເຂົ້າໃຈວ່າທາງຊ່າງເພິ່ນກໍຢາກໃຊ້ແດ່. ແມ່ນ. ແລ້ວກໍບ່າວຕູນເອງກໍໄດ້ລົມນຳເພິ່ນຈັ່ງຊັ້ນຫັ້ນນະ. ແມ່ນ. ຈັ່ງໃດກໍຢາກໃຫ້ນ້ອງກະເດີຍຂອບອົກຂອບໃຈທາງແມ່ເພິ່ນເດີ. ໂດຍ. ແມ່ຜູ້ເກົ່າຫັ້ນແຫຼະ ຜູ້ທີ່ເຊື້ອໃຫ້ນ້ອງ ຈື່ບໍ່? ຈື່. ຂອບອົກຂອບໃຈເພິ່ນເດີ. ຂໍຂອບໃຈແມ່ທີ່ສົ່ງເງິນສົມທົບມາຊ່ວຍເຫຼືອນ້ອງ ຂໍໃຫ້ຄອບຄົວຂອງແມ່ມີສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ຢູ່ໝັ້ນຂວັນຍືນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ສາທຸ. ສາທຸ. ພໍ່ຂອບໃຈເປັນບໍ່? ບໍ່ເປັນຫຍັງ ຄັນບໍ່ເປັນ. ມີແຕ່ວ່າໃຫ້ທາງພໍ່ຝຶກເດີ ພໍ່ເດີ. ໃຫ້ນ້ອງກະເດີຍສອນພໍ່ເດີ. ສອນພໍ່ແດ່ເດີ. ເພິ່ນຝຶກຫັ້ນແຫຼະ. ໂດຍ. ຂໍຂອບໃຈທາງຜູ້ໃຫຍ່ເພິ່ນ ເພາະວ່າທາງພວກອ້າຍກໍຊິໄດ້ມາເລື້ອຍໆເດ້ ເລື້ອຍໆນະ. ແມ່ນ ຈະໄດ້ມາເລີຍ ຈົນແລ້ວເຮືອນພຸ້ນລະ. ເຮົາກໍບໍ່ມີຫຍັງຕອບແທນຜູ້ໃຫຍ່ເພິ່ນ ກໍມີແຕ່ຄຳອວຍພອນນັ້ນແຫຼະ. ຖ້າວ່າເວົ້າໄດ້ກໍດີ. ເປັນຈັ່ງໃດເນາະ ເປັນຢູ່ບໍ່ພໍ່? ເປັນ ເພາະບໍ່ຮູ້. ມືສັ່ນ ມືສັ່ນບໍ່ຫັ້ນ ເຮັດຈັ່ງຊີ້ບໍ່? ໄດ້ຢູ່ ຄິດວ່າມືສັ່ນ. ລາວບໍ່ເຄີຍເຂົ້າກ້ອງເດ້. ເອົາ ໂອເຄ ມີແຕ່ແນວນັ້ນແຫຼະ ພວກອ້າຍກໍຈະໄດ້ກັບກ່ອນເດີ. ໂດຍ. ເດີນທາງປອດໄພ. ໂອເຄ ໂດຍ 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 ຈະໄດ້ກັບ ມື້ອື່ນກໍດຳເນີນເລີຍ. ໂດຍ. ບາງເທື່ອລູກກໍຈະໄດ້ມາໄວ ກໍຈະໄດ້ມາອັບເດດເລີຍ ຕອນທາງຫຍ້າທາງອັນນີ້ແຫຼະ ຫຼືຊ່າງແດງເພິ່ນກໍມາ. ໂອເຄ ໄປ ເຮົາຈັບເອງກໍໄດ້. ຂອບໃຈບ່າວນົງ. ໂດຍ. ໂດຍ. ພີ່ນ້ອງເອີຍ FC ມາເບິ່ງຫຼາຍ. FC ມາເບິ່ງບ່າວນົງ ບ່າວຕູນນີ້ແຫຼະ ບ່າວຕູນຄົນຫຼໍ່. ບ້ານນາຮັງນີ້ ວ່າໄປ. ໂອເຄ ພີ່ນ້ອງເນາະ ກໍຊິເວົ້າໜ້ອຍໜຶ່ງເນາະ ທາງໄມ້ອີ່ຫຍັງກໍລຽບຮ້ອຍແລ້ວ ຄືຂອບເພິ່ນລຽບຮ້ອຍແລ້ວ ພີ່ນ້ອງເອີຍ. ທາງບ່າວນົງແຈ້ງໄປເມື່ອກີ້ນີ້ກໍເພິ່ນວ່າໄດ້ລົມໄດ້ຫຍັງກັບທາງພໍ່ເພິ່ນວ່າເພິ່ນບໍ່ເປັນຫຍັງ ກໍຖືວ່າສະບາຍ. ທາງພໍ່ນ້ອງກະເດີຍ ຖາມວ່າມີຮີດມີຄອງບໍ່ ມັນກໍມີພີ່ນ້ອງເນາະ ແຕ່ວ່າມັນບໍ່ຫຼາຍພີ່ນ້ອງເອີຍ. ສ່ຳໃດສ່ຳໜຶ່ງມັນກໍບໍ່ໄດ້ຄະລຳຫັ້ນນະພີ່ນ້ອງເນາະ. ເປັນການດີພີ່ນ້ອງເອີຍ ທາງນ້ອງກະເດີຍເພິ່ນເນາະ. ແຕ່ວ່າມື້ອື່ນເນາະພີ່ນ້ອງເອີຍ. ໂອເຄເນາະພີ່ນ້ອງ. ກະຢ່າງທີ່ອັບເດດເມື່ອກີ້ນີ້ພີ່ນ້ອງເນາະ ແຕ່ວ່າມື້ອື່ນກໍຈະໄດ້ດຳເນີນເລີຍ ທາງເຮືອນນ້ອງກະເດີຍເພິ່ນ. ຄລິບນີ້ກໍມີແຕ່ມາແຈ້ງທາງນ້ອງກະເດີຍເພິ່ນພີ່ນ້ອງເນາະ. ເອົາ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ພີ່ນ້ອງເນາະ. ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງແມ່ເພິ່ນເດີ ແມ່ຢູ່ຝັ່ງໄທພຸ້ນແຫຼະ. ເພິ່ນຊ່ວຍ ເອີ້ນວ່າຊ່ວຍອັນຄ່າສ້າງ ເອີ້ນວ່າຮັບຜິດຊອບຄ່າສ້າງພີ່ນ້ອງເນາະ ກໍຄືຈຳນວນ 16 ລ້ານກີບພີ່ນ້ອງ. ແບບເຮືອນກໍຄືເຮືອນນ້ອງເດີມພີ່ນ້ອງ ຂະໜາດສ່ຳນັ້ນເລີຍພີ່ນ້ອງເນາະ. ແລ້ວກໍຂອບອົກຂອບໃຈທາງອ້າຍແດງເພິ່ນທີ່ເອີ້ນວ່າຮັບລາຄາຊ່ວຍເຫຼືອເນາະ ກະ 16 ລ້ານກີບ ທາງອ້າຍແດງເພິ່ນກະຕ້ອງຂອບອົກຂອບໃຈເນາະ. ແລ້ວກະຈັ່ງໃດກໍຂໍຂອບອົກຂອບໃຈທາງແມ່ເພິ່ນ ແລ້ວກະຢາກໃຫ້ແມ່ເພິ່ນຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີແມ່ເດີ ສາທຸ. ເອົາ ພົບກັນໃໝ່ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີເນາະ. ໄປແລ້ວພີ່ນ້ອງເອີຍ ເຈີກັນມື້ອື່ນນີ້ແຫຼະ ຈັດການບ້ານນ້ອງກະເດີຍພີ່ນ້ອງເອີຍ.